ໃສ່ລອງເບິ່ງດູ. ໃສ່ເບິ່ງດູຫຳ. ເອົາ ຈັ່ງຊິໄດ້ຮູ້ເດ້ວ່າ ຄືໄດ້ຍິນຂ່າວວ່າເພິ່ນຊິພາໄປຊື້ແວ່ນຊື້ຫຍັງບໍ່? ດຽວໆ ປໍ ຫຼໍ່ແທ້ນີ້ ເບິ່ງຫາ ເບິ່ງຫາ ໃຫ້ປ້າລຸງເບິ່ງກ່ອນ ໃຫ້ປ້າລຸງເບິ່ງກ່ອນ. ໃຫ້ປ້າລຸງເບິ່ງກ່ອນ. ເຫັນມື ເຫັນມືແອບແບວແລ້ວ ເຂົາເຮັດແບບໃດ ຈັ່ງຊີ້ບໍ່? ສອງນິ້ວ ສອງນິ້ວ. ບໍ່ບັງ ບໍ່ບັງແວ່ນ ບໍ່ບັງໜ້າ ບໍ່ບັງໜ້າ. ບໍ່ບັງໜ້າລູກ. ບໍ່ບັງໜ້າ. ປໍ ເທ່ເດ້ເຮີ້ຍນີ້ເນາະ. ນັ້ນ. ອັນນີ້ ນັ້ນ. ປ້າ ພີ່ນ້ອງເອີຍ ເອົາວ່າຄັນໃສ່ໄດ້ຢູ່ບໍ່ນີ້? ເພິ່ນໃສ່ໄດ້ຢູ່ບໍ່? ໃສ່ໄດ້ຢູ່ບໍ່ຫຳ? ໃສ່ໄດ້. ໃສ່ໄດ້ຫັ້ນເດ້. ຢາກໄດ້ຢູ່ບໍ່? ຢາກໄດ້ບໍ່? ຢາກໄດ້ບໍ່ແວ່ນຫາ? ຮະ? ຢາກໄດ້ບໍ່? ບໍ່ອີກແລ້ວ ແຕ່ວ່າໃສ່ໄດ້ ແຕ່ບໍ່ຢາກໄດ້. ເອົ້າ ນັ້ນ ຄັນໃສ່ແວ່ນຫັ້ນ ຕາເຮົາບໍ່ໄດ້ຫຼັບຈັກນີ້ຫາ. ເຫັນບໍ່? ມັນກໍຄືຫັ້ນແຫຼະ ເຫັນບໍ່? ໃສ່ກໍໄດ້ຢູ່ຫັ້ນເດ້. ໃສ່ໄດ້ຢູ່. ກໍງາມນີ້ເດ້. ໄປບໍ່? ໄປຕັດແວ່ນຕາຢູ່ຊິໂນຫາ. ໄປບໍ່ຫຳ? ເອົາບໍ່? ໄປເລືອກເອົາບໍ່? ໄປເລືອກ ໄປເລືອກເອົາບໍ່ ແວ່ນຕາຫາ? ຢາກໄດ້ຢູ່ບາດນີ້. ໄດ້ຢູ່ບາດນີ້. ແນວເບິ່ງເດີ ມັນກໍເຈົ້າ ແຮ່ງຄືຜູ້ສາວຄັກບາດນີ້ເນາະ. ບາດນີ້ປ້າ ແຮ່ງຄືຜູ້ສາວຄັກ. ມັນຄືຕ່າງປະເທດ. ກໍງາມເດ້ ແຮ່ງຄືສາວຕ່າງປະເທດຄັກບາດນີ້ເນາະ. ເຫັນຮຸ່ງແລ້ວຫວາ? ແງນໜ້າເບິ່ງຢູ່ ແງນໜ້າເບິ່ງ. ປ້າ ພຸ້ນນະ ແຮ່ງຄືສາວ. ແງນຂຶ້ນອີກໜ້ອຍໜຶ່ງ ອີກບາດໜຶ່ງ. ເອົາງອຍຫົວຂຶ້ນບາດນີ້. ແງນສູງໆກໍໄດ້ນະ ບໍ່ຕ້ອງອັນນັ້ນ. ງາມເດ້ເນາະ ກໍຄື ກໍຄືອີ່ຫຼີ ຄືສາວຕ່າງປະເທດບາດນີ້ເນາະ. ມັນບໍ່ຄືຍ້ອນດັງຫັ້ນແຫຼະ ດັງມັນ. ເອົາ ກາບສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ກາງທົ່ງໄຮ່ທົ່ງນາ ຕອນນີ້ກະຢູ່ບ້ານກະລາງທົ່ງກວ້າງພີ່ນ້ອງເອີຍເນາະ. ເມືອງຊົນ ບໍ່ເມືອງຊົນກະເມືອງຈຳພອນນີ້ແຫຼະພີ່ນ້ອງ ປະມານນີ້ເນາະ ຢູ່ຕິດກັນເນາະ ຂອບເຂດແຖວຕາແຫຼວພີ່ນ້ອງເອີຍເນາະ. ເຂົ້າມາທາງບ້ານປ່າກ້ວຍ ເລີຍບ້ານຕາແຫຼວເຂົ້າມາກະຖືວ່າຮອດບ້ານນີ້ພີ່ນ້ອງເອີຍ. ມື້ນີ້ກະທາງບ່າວແສນເດີນທາງເຂົ້າມາຫານ້ອງຄົນເຜືອກພີ່ນ້ອງເອີຍເນາະ ສາມຄົນ ຫຼືວ່າພະລັງນ້ອຍຫັ້ນແຫຼະພີ່ນ້ອງເອີຍເນາະ. ມາແວ່ຫຼິ້ນນຳເພິ່ນມື້ນີ້ ພໍດີທາງບ່າວຈິດກໍມີວຽກແດ່ພີ່ນ້ອງເອີຍ. ມີວຽກເນາະ ມີວຽກກັບອັນນ້ອງເພິ່ນນັ້ນແຫຼະ ກໍເລີຍມານຳກັນມື້ນີ້ພີ່ນ້ອງເອີຍ. ສຳລັບທ່ານໃດທີ່ເບິ່ງຄລິບ ໄດ້ເບິ່ງໄດ້ຊົມຄລິບພີ່ນ້ອງເອີຍເນາະ ກະຖ້າວ່າຢາກມາຫຼິ້ນນຳນ້ອງເພິ່ນເນາະ ຖ້າວ່າໄດ້ເຫັນແລ້ວ ຫຼິ້ນນຳນ້ອງເພິ່ນຫັ້ນນະພີ່ນ້ອງເອີຍ ກະມາໄດ້ທາງນີ້ແຫຼະພີ່ນ້ອງເອີຍເນາະ. ເປັນຫຍັງຄັບ? ຮະ? ສະບາຍດີຢູ່? ເຈົ້າເປັນໃຜ? ຮະ? ເປັນອ້າຍອັນວ່ານ້ອງຄົນດອນບໍ່? ເປັນເຜືອກບໍ່? ພີ່ນ້ອງເອີຍ ນ້ອງເພິ່ນມາເບິ່ງເນາະ. ໄປ ດຽວເຮົາເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ມາຢ້ຽມຢາມເພິ່ນກ່ອນ. ເອົາ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ພໍ້ກັນຢູ່ກະຕັອບນີ້ແລ້ວບາດນີ້ເນາະ. ໂຕບ່າວຈິດເພິ່ນໄລ່ຫຍັງເດ້ມາໃຫ້ມື້ນີ້ເນາະ? ໄດ້ຜ້າຫົ່ມບໍ່? ໄດ້ຜ້າຫົ່ມໂຕໂຕ. ໂອ້ ຍາມໜາວເນາະ. ໂດຍ ຖືກ ຍາມໜາວ ຖືກອົກຖືກໃຈແລ້ວ ຜ້າຫົ່ມໂຕໂຕ. ຖືກ ຍາມໜາວ ຖືກຍາມພໍດີເດ້ເນາະ. ໂດຍ ເອົາມາໃຫ້ຖືກຍາມພໍດີເນາະແມ່ເນາະ. ຖືກຍາມພໍດີເປະເລີຍ. ຄັນວ່າຍາມຮ້ອນນີ້ບໍ່ຢາກໄດ້ປານໃດ ກໍເລີຍວ່າຍາມໜາວ. ຂໍອະນຸຍາດປ່ຽນມຸມກ່ອນເດີແມ່. ນັ່ງທາງນັ້ນກໍໄດ້ປະ. ນັ່ງຫັນໜ້າພີ້ ເພາະວ່າມຸມມັນບໍ່ ໂດຍ ມັນຈຶ່ງບໍ່ຍ້ອນແສງພີ່ນ້ອງເອີຍ. ອີ່ຫຼ້າມານັ່ງພີ້ ນັ່ງໃກ້ແມ່ພີ້. ໂທ້ເນາະ. ນັ່ງງາມໆເດີ ນັ່ງງາມໆເດີ. ນັ່ງງາມໆ. ອັນໃສ່ອັນນີ້ໄປນັ່ງກາງຝົນເຮີ້ຍ. ບ່າວຊື້ຂະໜົມມາຝາກບັກຫຼາຍໆນີ້. ເອົາໃຫ້ ຄັນຢາກໄດ້ລົດຖີບ. ຍັງເພິ່ນຢາກໄດ້ລົດຖີບບໍ່? ຢາກໄດ້ລົດຖີບ. ຢາກໄດ້ລົດຖີບຕິ. ໂອ້ ເພິ່ນ ຢາກນອນບໍ່? ຢາກນອນກໍນອນ ໃຫ້ເພິ່ນນອນ. ນອນ ນອນຫຍັງ? ນອນທ່ານີ້ບໍ່? ນອນທ່ານີ້. ເດັກກໍໄດ້ເໝືອນກັນ. ຮະ? ທີ່ນີ້ ນັ່ງນີ້ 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 ນີ້ລູກ ນັ່ງ. ນີ້ເອີຍເນາະ ມາຍາມໃດກໍສະອອນແຕ່ຜິວເພິ່ນນັ້ນແຫຼະນີ້ ຜິວຂາວຜິວງາມເນາະ. ໄປເປັນໃຈອັນຫັນໜ້າໄປແສງແດດ ບາດນີ້ແຮງຄັກນະ. ແດດແລ້ວບາດນີ້ ສ່ອງແບບນັ້ນເນາະ ຂໍໂທດນະແມ່. ນີ້ກໍ ໃສ່ໄມກ່ອນ. ຫັນໜ້າໃສ່ແດດນີ້ບໍ່ໄດ້ ເອົາມືຊິໂດນເນາະ. ແມ່ນ ເຮັດແວ່ນຕາໂລດ. ໃສ່ເບິ່ງດູ ໃສ່ແວ່ນ ໃສ່ແວ່ນຕາເບິ່ງຢູ່ນີ້ ໃສ່ເບິ່ງຢູ່ນີ້ ໃສ່ລອງເບິ່ງດູ. ໃສ່ເບິ່ງດູຫຳ. ເອົາ ຈັ່ງຊິໄດ້ຮູ້ເດ້ວ່າ ຄືໄດ້ຍິນຂ່າວວ່າເພິ່ນຊິພາໄປຊື້ແວ່ນຊື້ຫຍັງບໍ່? ດຽວໆ ປໍ ຫຼໍ່ແທ້ນີ້ ເບິ່ງຫາ ເບິ່ງຫາ ໃຫ້ປ້າລຸງເບິ່ງກ່ອນ ໃຫ້ປ້າລຸງເບິ່ງກ່ອນ. ໃຫ້ປ້າລຸງເບິ່ງກ່ອນ. ເຮັດມື ເຮັດມືແອບແບວ ແລ້ວເຂົາເຮັດແບບໃດ ຈັ່ງຊີ້ບໍ່? ສອງນິ້ວ ສອງນິ້ວ. ບໍ່ບັງ ບໍ່ບັງແວ່ນ ບໍ່ບັງໜ້າ ບໍ່ບັງໜ້າ. ບໍ່ບັງໜ້າລູກ. ບໍ່ບັງໜ້າ. ປໍ ເທ່ເດ້ເຮີ້ຍນີ້ເນາະ. ນັ້ນ. ອັນນີ້ ນັ້ນ. ປ້າ ພີ່ນ້ອງເອີຍ ເອົາວ່າໃສ່ໄດ້ຢູ່ບໍ່ນີ້? ເພິ່ນໃສ່ໄດ້ຢູ່ບໍ່? ໃສ່ໄດ້ຢູ່ບໍ່ຫຳ? ໃສ່ໄດ້. ໃສ່ໄດ້ຫັ້ນເດ້. ຢາກໄດ້ຢູ່ບໍ່? ຢາກໄດ້ບໍ່? ຢາກໄດ້ບໍ່ແວ່ນຫາ? ຮະ? ຢາກໄດ້ບໍ່? ບໍ່ອີກແລ້ວ ແຕ່ວ່າໃສ່ໄດ້ ແຕ່ບໍ່ຢາກໄດ້. ເອົ້າ ຄັນໃສ່ແວ່ນນັ້ນຕາເຮົາບໍ່ໄດ້ຫຼັບຈັກດີ້ຫາ. ເຫັນບໍ່? ມັນກໍຄືຫັ້ນແຫຼະ ເຫັນບໍ່? ໃສ່ກໍໄດ້ຢູ່ຫັ້ນເດ້. ໃສ່ໄດ້ຢູ່. ກໍງາມນີ້ເດ້. ໄປບໍ່? ໄປຕັດແວ່ນຕາຢູ່ຊິໂນຫາ. ໄປບໍ່ຫຳ? ເອົາບໍ່? ໄປເລືອກເອົາບໍ່? ໄປເລືອກເອົາບໍ່ແວ່ນຕາຫາ? ຢາກໄດ້ຢູ່ບາດນີ້. ໄດ້ຢູ່ບາດນີ້. ມັນກໍ ເຈົ້າກໍຊິບໍ່ໄດ້ເອົາມືບັງໜ້າຊິເດ້. ບໍ່ໄດ້ບັງແລ້ວ ບໍ່ໄດ້ບັງເດ້. ແລ້ວກໍຫາ ອັນນີ້ໄດ້ຫາ. ບໍ່ຈັກຄວາມສະດວກເນາະໝໍນີ້ເນາະ. ງາມ ງາມ ງາມ. ນ້ອຍໆຫັ້ນ ມ່ອນໆຫັ້ນ ພໍດີມັນເຂົ້າໃນຕຸກກະຕາໂລດຫາ ມັນກໍງາມແຫຼະ. ກໍບໍ່ໃສ່ກໍງາມຢູ່ແລ້ວເນາະ. ແມ່ນໆ ຄັນເພິ່ນໃສ່ໄດ້ນະແມ່ເນາະ. ໃສ່ໄດ້ກໍງາມຢູ່. ຄັນວ່າເພິ່ນ ສົມມຸດວ່າແລກໆ ເພິ່ນອາດຈະບໍ່ລຶ້ງເນາະ. ໂດຍ ໂດຍ ໂດຍ. ຢ້ານວ່າເພິ່ນລຶ້ງແລ້ວເພິ່ນຊິໃສ່ເລີຍກໍບໍ່ຈັກ. ບໍ່ ຄັກບໍ່? ໃສ່ ແຈ້ງບໍ່? ເຫັນວ່າແຈ້ງບໍ່? ແຈ້ງບໍ່? ແຈ້ງ. ກໍບໍ່ໄດ້ເຮັດຕາຫຍີ້ແລ້ວເດ້ບາດນີ້. ສະບາຍ. ເອົາຂຶ້ນອີກກະມັນຫຼຸດ. ຈັກແປງນະແມ່ນີ້ ໃສ່ເບິ່ງຊື່ໆ ມັນຫຼຸດກໍບໍ່ສົນໃຈ. ນ້ອງເດ້ ນ້ອງອີ່ຫຍັງກໍ ນ້ອງຂາວນີ້ກໍໄດ້ດື້ ນ້ອງຂາວນີ້. ໂອ້ ມາໃຫ້ເອື້ອຍໃສ່ເບິ່ງຢູ່ຫາ ໃຫ້ເອື້ອຍໃສ່ເບິ່ງຢູ່. ເຈາະນີ້ດອກ ໃຫ້ເອື້ອຍໃສ່ເບິ່ງໄດ້ບໍ່? ໄດ້ຄ່ະ. ນີ້ດອກນະ. ນີ້ລະ ໃສ່ເບິ່ງຢູ່ຫາ ໃສ່ເບິ່ງຢູ່. ເຈາະນີ້ ໃສ່ປ້າລຸງເບິ່ງຢູ່ນີ້ໄປ. ເຈາະເອົານູນີ້ຕ່າງປະເທດ. ຄືບໍ່ນີ້? ມັນກໍຖືກຢູ່ເນາະ ແມ່ນບໍ່? ນັ່ງງາມໆ ນັ່ງງາມໆ. ຕະໂກນເນາະລູກ. ຕະກູ ຕະກູງາມໆ ຕະກູລູກ ຕະກູງາມໆ. ລູກເອີຍ ນີ້ໃສ່ເບິ່ງຢູ່ ໃສ່ປ້າລຸງເບິ່ງ ໃສ່ ໃສ່ປ້າລຸງເບິ່ງເດີ. ຂໍອະນຸຍາດເດີ. ໃສ່ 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 ໃສ່ຫູຢູ່ໃສບາດນີ້. ໃຫ້ແມ່ໃສ່ກໍໄດ້. ມາ ມາ ແມ່ຊິໃສ່ ໃສ່ເດີ. ອັນນີ້ແວ່ນຕາຂອງພໍ່ແສນ ໃຫ້ເພິ່ນລອງໃສ່ເບິ່ງພີ່ນ້ອງເນາະ. ກໍເລີຍກະໂຕນັ້ນ ບໍ່ ຄັນວ່າເຮົາ ເຮົາ ຄັນວ່າໂຕນີ້ຖືກເຮົາກໍນັ້ນໄດ້ເນາະ. ມັນກໍມີຫຼາຍແບບຢູ່ ແບບບໍ່ເປັນເຫຼັກເປັນຫຍັງກໍໄດ້. ໃສ່ ເບິ່ງ ຄືບໍ່ຖືກບາດນີ້? ຖືກຫູຫຼືຖືກ ບໍ່ຖືກຕາ ບໍ່ຖືກໝ່ອງຈົມູກ. ເອົາລົງອີກໜ້ອຍໜຶ່ງ. ໂອເຄ ແນມເບິ່ງປ້າລຸງກ່ອນບາດນີ້ ແນມເບິ່ງປ້າລຸງກ່ອນ ແນມເບິ່ງດູ. ປ້າ ແຮ່ງຄືຜູ້ສາວຄັກບາດນີ້ເນາະ. ບາດນີ້ປ້າ ແຮ່ງຄືຜູ້ສາວຄັກ. ມັນຄືຕ່າງປະເທດ ກໍງາມເດ້ ແຮ່ງຄືສາວຕ່າງປະເທດຄັກບາດນີ້ເນາະ. ເຫັນຮຸ່ງແລ້ວຫວາ? ປ້າ ແງນໜ້າເບິ່ງຢູ່ ແງນໜ້າເບິ່ງ. ປ້າ ພຸ້ນນະ ແຮ່ງຄືສາວ ແງນຂຶ້ນອີກໜ້ອຍໜຶ່ງ ອີກບາດໜຶ່ງ. ເອົາງອຍຫົວຂຶ້ນບາດນີ້. ແງນສູງໆກໍໄດ້ນະ ບໍ່ຕ້ອງອັນນັ້ນ. ງາມເດ້ເນາະ ກໍຄື ມັນກໍຄືອີ່ຫຼີ ຄືສາວຕ່າງປະເທດບາດນີ້ເນາະ. ມັນບໍ່ຄືຍ້ອນດັງຫັ້ນແຫຼະ ດັງມັນ ບໍ່ຄືແຕ່ຫຼັງ ບໍ່ຄືແຕ່ຫຼັງ ແຕ່ອື່ນຄືໝົດເນາະ. ສີຜິວຄືໝົດເລີຍ. ດັງອີກຈັກໜ້ອຍນີ້ກໍໝວດມັນເລີຍ. ຖືກຢູ່ເນາະ. ຮະ? ຖືກຢູ່ ກໍໄດ້ ກໍໃສ່ໄປຊີ້ແຫຼະ ບໍ່ຈິດ ແວ່ນຕາທົ່ວໄປ. ເຮົາຊື້ມາໃຫ້ກໍໄດ້ເນາະ. ແມ່ນ ຊື້ໄດ້. ເຮົາກໍ ນີ້ ບໍ່ແສນຊື້ ເອົາຕົວໃຫຍ່ ເອົາຕົວນ້ອຍ. 295,000 ນີ້ ບໍ່ແສນຊື້ນະ ໜຶ່ງ 295,000. ໂດຍ. ເຮົາກໍເອົາໂຕທຳນີ້ ໂຕນີ້ກໍຄືວ່າລາຄາ ມັນມີໂຕຖືກກວ່ານີ້ກໍມີ ແຕ່ວ່າເຮົາເອົາລາຄານີ້ ມັນຈະ ເພາະວ່າລາຄານີ້ມັນຖືກກັບນ້ອງເພິ່ນ ກໍໃຫ້ນ້ອງເພິ່ນຜູ້ນີ້ໃສ່ຖືກແມ່ນບໍ່? ຕົວລະຕິຕົງແຫຼະ. ບໍ່ ອັນນີ້ມັນບໍ່ໄດ້ກ່ຽວກັບແວ່ນສາຍຕາເດ້. ບໍ່. ອັນນັ້ນ ມັນເປັນແວ່ນກັນແດດ ແວ່ນກັນແດດຊື່ໆນະ. ແນມມາ ແນມມາອີກລະ ແນມມາ ແນມມາ ເລື່ອງສູງໆ ເຈົ້າອ້າລູກ. ຢາກຫຼຸດ ຫຼຸດ ມັນໃຫຍ່ອັນນີ້ມັນຫຼຸດ. ແຕ່ວ່າຜູ້ນີ້ນີ້ ຜູ້ນີ້ໃສ່ໄດ້ຢູ່ ຜູ້ນີ້ກໍໃສ່ໄດ້ ໃສ່ໄດ້ຜູ້ນີ້. ອັນນີ້ເພິ່ນເອົາມືບັງໂລດ ເຫັນບໍ່? ຄັນວ່າເອົາມາແລ່ນນະ ບັງໂລດເດ້ ບັງໂລດ. ເອົາລອງໃສ່ອີກເດີ ເອົາຜູ້ນີ້ມາໃສ່. ເອົາມາ ງາມເນາະ ຄືແບບຕ່າງປະເທດໂລດເນາະ. ເອົາລອງຫຳ ໃສ່ເບິ່ງຫຳໜ້ອຍ. ຜູ້ນີ້ແຮ່ງຄື ຜູ້ນີ້ນະ ແຮ່ງຄື ແຮ່ງຄັກ ອັນນີ້. ມານີ້ ແຍ່ມາໃຫ້ປ້າລຸງເບິ່ງບາດນີ້ ໄປພຸ້ນບາດນີ້. ໂອ້ຍ ສຸດຍອດໂລດ. ໃຫ້ກວ່າພະເອກບາດນີ້. ສະບາຍດີລູກ ສະບາຍປ້າລຸງແມ່ລູກ ສະບາຍດີ ປ້າລຸງ. ປ້າລຸງ. ນັ່ງດີໆລູກ. ມື້ນີ້ຂ້ອຍໄດ້ລອງແວ່ນຕາມື້ນີ້. ໂດຍ ໂດຍ ໂດຍ. ໄປເລືອກແວ່ນຕາ ໄປເລືອກແວ່ນຕາ. ຢາກເລືອກແວ່ນຕາ ຢາກໄດ້ອີກບໍ່? ຢາກໄດ້ບໍ່? ຢາກໄດ້ຢູ່ຫັ້ນເດ. ຄືຢາກໄດ້ຢູ່. ຄັນຢາກໄດ້ແຫຼະ ປ້າລຸງເພິ່ນຊື້ໃຫ້ແຫຼະ ຢ່າໄປຫຼິ້ນ. ຖ້າວ່ານັ້ນກໍຊື້ມາໃຫ້ນ້ອງເພິ່ນກໍໄດ້ ເນາະ. ເກັບມີອັນດີໆເດີ. ເຮົາຊື້ມາໃຫ້ນ້ອງເພິ່ນແລ້ວກໍ ຍາມເຂົ້າ ໃສ່ຫຼືບໍ່ໃສ່ກໍເພິ່ນມີໄວ້ເດ້. ມີໄວ້. ໂດຍ. ຄັນຄືວ່າເພິ່ນບໍ່ໃສ່ກໍໃຫ້ແມ່ເກັບຮັກສາໄວ້ຊີ້ນະແມ່. ໂດຍ. ມັນກໍບໍ່ໄດ້ແພງຈົນແບບວ່າ ແບບລາຄາແບບເປັນລ້ານເປັນຫຍັງຊີ້ນະ. ລາຄາເກືອບ 300,000 ວ່າຊັ້ນຊະເນາະ. ໂດຍ. ຕີໄປ 300,000 ຊະ. ແຕ່ຜູ້ນ້ອຍນີ້ກໍໃສ່ຄືກັນບໍ່ນີ້? ສະພາບຜູ້ນ້ອຍນີ້ຢຸດໄວ້ຊະກ່ອນ ເອົາແຕ່ຜູ້ໃຫຍ່ກ່ອນ ຜູ້ນ້ອຍນີ້ຈຸໄວ້ກ່ອນ. ຈຸໄວ້ ແຕ່ເຮົາ ຄັນວ່ານັ້ນກໍເຮົາຊື້ມາ ຊື້ເຜື່ອໄວ້ເລີຍກໍໄດ້. ໂດຍ ໂດຍ ຊື້ມາ ແຕ່ໃຫ້ທາງແມ່ເກັບໄວ້ໃຫ້. ໂດຍ ໂດຍ. ຂໍເງິນໂລດ ວ່າຊິເຮັດນາ ຂໍເງິນໂລດນະ. ມື້ນີ້ນະ ຄັນວ່າພາເພິ່ນໄປໄດ້ນະ ຊິເອົາຄົນລະສອງ. ເປັນຈັ່ງໃດບໍ່ຈິດ? ຂ້ອຍຍັງບໍ່ໄດ້ຮູ້ເລື່ອງຮູ້ລາວຫຍັງ ເວົ້າສູ່ຟັງເບິ່ງດູນີ້ນະ. ພໍດີວ່າ ບໍ່ຈິດບັດໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ວ່າຢາກໃຫ້ພານ້ອງໆເພິ່ນໄປ ຄັນວ່າໄປໄດ້ນະ ເອົາຄົນລະສອງອັນ. ອໍ ແບບວ່າຊື້ຄົນລະສອງແວ່ນເລີຍ. ສອງແວ່ນ. ແລ້ວວັນນີ້ໄດ້ບັດນີ້ ຊິໄດ້ພາໄປບໍ່ ຫຼືວ່າໃດໆ? ໂອ້ ມັນຢູ່ແຖວນີ້ມັນບໍ່ມີ. ແຖວແກ້ງກອກນີ້ບໍ່ມີ? ບໍ່ມີ ນີ້ຈັງຫວະ ຄັນບໍ່ຢູ່ເຊໂນ. ຢູ່ເຊໂນ ວ່າຊັ້ນ ກໍຊື້ຢູ່ເຊໂນ. ຄັນເຮົາຊື້ມາໃຫ້ກໍ ບໍ່ ກໍແບບນີ້ກໍໃຊ້ໄດ້ຢູ່ນີ້ ເພາະວ່າມັນແວ່ນສາຍຕາເດ້ພີ່ນ້ອງເອີຍ ມັນເປັນແວ່ນກັນແດດ ກັນແດດຊື່ໆນະ. ຖ້າຫາກວ່າເຮົາຊື້ມາ ກໍແບບດຽວກັນເນາະ. ກໍແບບດຽວກັນ ຖ້າໃຫ້ນ້ອງເພິ່ນໄປເລືອກກໍ ກໍເອົາມາແບບດຽວກັນ. ແບບໃດກໍໄດ້ບໍ່? ເລືອກເອົາແບບໃດກໍໄດ້ເນາະ ແວ່ນເນາະ ຕາມເລືອກມາໃຫ້ບໍ່? ຕາມ ໃຫ້ບ່າວເລືອກມາໃຫ້ບໍ່? ໃຫ້ບ່າວເລືອກມາໃຫ້ບໍ່? ຫຼືວ່າຊິໄປເລືອກເອງ? ຊິເລືອກເອງ. ໄປເລືອກເອງບາດນີ້. ເອົ້າ ເປັນຢູ່ບໍ່ແວ່ນຕາ? ບໍ່ແມ່ນເລືອກເສື້ອຜ້າເດີ ແວ່ນຕາມັນເປັນແນວໜຶ່ງຢູ່ເດີ. ເບິ່ງຕົວໃດກໍຈັບເອົາໄປເບິດແລ້ວບາດນີ້. ມັນກໍນັ້ນຢູ່ ກໍເຮົາ ຄັນວ່າເຮົາໃສ່ໄປເລື້ອຍມັນກໍຊິລື່ນເນາະ. ແມ່ນ. ແບບນີ້ກໍຄືຢູ່ ແບບນີ້ກໍກັນແດດເດ້. ມັນກໍມີບໍ່ ເປັນຂອງເດັກນ້ອຍບໍ່? ມັນກໍຕ້ອງ ເຂົ້າໄປຂ້າງໃນ ມີແຕ່ເປັນຜູ້ໃຫຍ່ນີ້ເດ້. ສ່ວນຫຼາຍກໍມີແຕ່ ມັນກໍໃຊ້ໄດ້ຄືກັນເນາະ. ມີແຕ່ຊ່ຳນີ້ແຫຼະ ພີ່ນ້ອງເອີຍເນາະ. ໃຊ່ຄ່ະ. ກໍຊິໃສ່ບໍ່ໄດ້ ຄັນມັນໃຫຍ່ຫັ້ນ ໂຕນີ້ມັນຍາວ ການມັນນີ້ນະ ມັນຊິກາຍຫູໄປນະ. ໂອ້. ແລ້ວມັນກໍຫຼຸດ ຄັນວ່າຂອງເດັກນ້ອຍຫັ້ນແບບວ່າ ມັນຊິສັ້ນອີກກວ່າໜຶ່ງເນາະ. ມັນຊິສັ້ນໜ້ອຍໜຶ່ງ ຄືວ່າມັນຕິດ. ກໍຕ້ອງຫາເບິ່ງອີກເນາະ. ໂຕນີ້ມັນຍາວ. ເຮົາກໍບອກເພິ່ນວ່າຂອງເດັກນ້ອຍຊີ້ນະ ຫຼືວ່າເຮົາຕ້ອງໄດ້ສັ່ງເພິ່ນພິເສດບໍ່? ຄືຊິແບບນັ້ນແຫຼະ ສັ່ງເປັນພິເສດ. ເອົາແວ່ນຕາອອກກັບເອົາມືມາບັງໂລດແຫຼະ. ບັງໂລດ. ອັນນີ້ກໍຂຽນໜັງສືຄ່ະ. ແຕ່ວ່າມັນຕ້ອງເຊໂນຢ່າງດຽວ ພີ່ນ້ອງເອີຍເນາະ. ເຊໂນ. ໂດຍ ໂດຍ ໂດຍ. ຢູ່ແຖວນີ້ບໍ່ມີເນາະ. ບໍ່ມີ. ບໍ່ມີ ບໍ່ມີແລ້ວແຖວນີ້. ບໍ່ ກໍມີຢູ່ແວ່ນຕາ ເຂົາເຈົ້າຂາຍແບບທົ່ວໄປ ແຕ່ວ່າມັນກໍ ບໍ່ ມັນກໍຕ່າງກັນເດ້ ແວ່ນຕາຢູ່ໃນເຮົາຊື້ແບບວ່າ ມັນເປັນຮ້ານທີ່ວ່າໂດຍສະເພາະແບບແວ່ນຕາແບບນັ້ນນະ ມັນກໍ ແວ່ນຕາ ມັນຈະເປັນແບຣນແດ່ ພີ່ນ້ອງ ແວ່ນຕາແບຣນແດ່ເດ້. ອັນນີ້ຄືຊື້ຢູ່ຮ້ານແວ່ນຕາເລີຍ ພີ່ນ້ອງເນາະ. ຊື້ຢູ່ຮ້ານແວ່ນຕາເລີຍ ທີ່ວ່າໃສ່ຊື້ ແວ່ນຕາແບບຄືເຂົາເຈົ້າຕັ້ງໄວ້ນຳນັ້ນກໍມີ ພີ່ນ້ອງ ແຕ່ວ່າບໍ່ ມັນຄຸນນະພາບມັນບໍ່ດີ. ຄຸນນະພາບບໍ່ດີ. ມັນບໍ່ມີແນວກອງແສງ ຫຼືວ່າຕັດແສງ ຕັດແບບວ່າແສງຊີ້ນະ ວ່າຈິດ ແລ້ວມັນຈະບໍ່ໂອເຄ. ຄັນວ່າເຮົາຊື້ມາເອງກໍຊິໄປຊື້ຮ້ານດຽວກັບຂອງບ່າວແສນເພິ່ນ ພີ່ນ້ອງເອີຍເນາະ. ໂດຍ ໂດຍ. ອໍ ບໍ່ໄດ້ກໍຄືຕອນແລກລະວ່າຊິພານ້ອງເພິ່ນໄປເນາະ. ໂດຍ ໂດຍ. ແຕ່ບັດນີ້ ມື້ນີ້ນະບໍ່ໄດ້ ມື້ນີ້ບໍ່ໄດ້ບໍ່? ໄດ້ຊິໂອ້ລົມກັບຜູ້ໃຫຍ່ເພິ່ນໃໝ່ບໍ່ ຫຼືວ່າແນວໃດ? ເພາະວ່າມື້ນີ້ມັນກໍຄ່ຳ ເພາະວ່າເຮົາ ໃສ່ຖ້າກ່ອນນຳ ໃສ່ຖ້າກ່ອນກໍໄດ້ ມັນຈະ ມັນຮ້ອນ ມັນເຫຼື້ອມນະ. ໃສ່ແວ່ນ ໂອເຄ ເຈົ້າຢ່າບໍ່ໄດ້ມືບັງອັນນີ້. ກໍຖືກເນາະ. ກໍໂອເຄ ໃສ່ເຂົ້າໄປກໍນ້ອງເພິ່ນກໍ ແຕ່ວ່າກໍບໍ່ໄດ້ເອົາມືບັງໂລດນັ້ນແຫຼະ. ໃສ່ເຂົ້າໄປກໍໄດ້ໂລດເນາະ. ມັນບໍ່ໄດ້ວ່າຍາກຕັດຍາກອັນນັ້ນເນາະ. ພຽງແຕ່ວ່າເຮົາ ບໍ່ໄດ້ຕັດແວ່ນອັນນີ້ ມັນເປັນແວ່ນກັນແດດໂດຍສະເພາະເດ້. ມັນຖືກແສງແລ້ວກໍມັນຈະຕັດໄປເດີ. ໃສ່ແວ່ນ. ແຕ່ວ່າຄັນມັນໃຫຍ່ວ່າຊິ ມັນຊິຫຼຸດ ການມັນຍາວ. ການຍັງຍາວເນາະ. ໂດຍ ມັນຕ້ອງຫາຂອງເດັກນ້ອຍອີກເນາະ. ຕ້ອງຫາແບບ ແຕ່ໃຫຍ່ກໍໄດ້ ແຕ່ວ່າຄະແນນການມັນສັ້ນ. ແຕ່ວ່າ ມັນມີອັນນັ້ນ ມັນຕ້ອງໄດ້ເລືອກເນາະ. ມັນມີຢາງນຳອ້ອມຊີ້ເດ້ ຢາງອ້ອມໆຊີ້ເດ້. ຍັງຢາກຍາວ. ແລ້ວດຽວ ບໍ່ຄັກ ແຕ່ວ່າແບບວ່ານ້ອງເພິ່ນນະ ເພິ່ນກໍຍັງນ້ອຍ ຍັງບໍ່ຈັກລະວັງ ຄືເວົ້າແຫຼະເນາະ. ໂດຍ. ຍັງບໍ່ຈັກລະວັງເພິ່ນກໍໄດ້. ດຽວຊິປຶກສາກັບຜູ້ໃຫຍ່ເດີເນາະ. ໂດຍ ໂດຍ. ທາງບໍ່ຈິດ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ມີແຕ່ເອົາເບີໄວ້ເນາະ. ໂດຍ ໂດຍ. ເອົາເບີໃສລະ? ໃຫ້ມັນຄຸຍກ່ອນກໍໄດ້. ເອົາເບີໄວ້ບໍ່? ຕໍ່ຖາມກັນ. ປຶກສາກັນໃນເລື່ອງກິນຫືດກິນຢາ. ນີ້ໆ ຢາກກິນ ໂຕນີ້ກິນຫືດກິນຢາ. ມີຢາພ້ອມບໍ່? ໂດຍ ໂດຍ ໂດຍ. ໄດ້ຫຍັງຢາ ໄດ້ຢາຫຍັງມາ? ຢາອີສັງແກ້ແພ້ກໍມີ ແລ້ວກໍຢາຕົ້ມໆໃສ່ນ້ຳແຫຼະ. ຈັກ ເປັນຈັ່ງໃດຊະ ອາການທາງພໍ່ເພິ່ນ? ເອີ ໄຂ້ແດ່ແລ້ວເພິ່ນຫາ. ເພິ່ນກິນຢາຫຍັງຊຸມື້ນີ້? ກິນຢາໄປຊື້ແລ້ວກໍໃສ່ນ້ຳ. ອໍ ແລ້ວກໍກິນຢາເມັດໃສ່ນ້ຳ ແລ້ວກໍກິນ. ມາອີກມື້ນີ້ແລ້ວເຂົ້າແລ້ວນ້ຳບໍ່ໄດ້ເນາະ? ໂດຍ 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 ແລ້ວເບິດແລ້ວ. ແລ້ວທົ່ວເບິດແລ້ວ. ໂດຍ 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 ໄຄແນ່ບັດນີ້ເນາະ. ໂດຍ ໂດຍ ໂດຍ. ທີນີ້ຈັກຊິແລ່ນໄປທາງໃດແນ່ເນາະ. ໂອ້ຍ ກາຍວ່າຫຍຸ້ງຍາກ ແລ່ນຫັ້ນແລ່ນນີ້ ຄົນຜູ້ດຽວ ອັນວ່າຫັ້ນແຫຼະ. ໄອ້ດອກ ລູກເຕົ້າກໍເລີ່ມໃຫຍ່ເດ້ ພໍໄດ້ຊ່ອຍວຽກຊ່ອຍງານເນາະ. ໂດຍ ໂດຍ ໂດຍ. ໃສ່ລູກເດ້ ຊຸມື້ກໍໄດ້ ພໍໄດ້ເວົ້າໄປນຳ ທີ່ໜັກກະພໍ່ກັບແມ່ສູ້ ທີ່ທຳມະດາກະໃສ່ລູກໄປ. ເອີ ທີ່ເຂົາເຮັດໄດ້ ໂຕເຂົາເຮັດບໍ່ໄດ້ກະເຮັດເອງບາດນີ້. ໂຕໃດທີ່ວ່າເພິ່ນຊ່ອຍໄດ້ກະຊ່ອຍກັນໄປເນາະ. ແມ່ນໆໆ ໂດຍ ໂດຍ. ໂທ້ ພີ່ນ້ອງເອີຍ ຄັກຢູ່ບໍ່ຫຳແວ່ນນະ? ຄັກບໍ່? ຄັກບໍ່ຫຳ? ຄັກເນາະ ອັນເດ. ໂດຍ ເຈົ້າວ່າລາວຊິໃສ່ໄດ້ຢູ່ຈັກຂະໜາດນັ້ນນີ້? ໃສ່ໄດ້ບໍ່ ຄັນແນວນີ້ຫັ້ນຫຳ? ຄັນມີໃສ່ ໃສ່ໄດ້. ເອີ ແຕ່ຕ້ອງດູແລເດີ ເຊັດເດີ. ເຊັດຢູ່ບໍ່ ເຊັດແວ່ນຫັ້ນ? ບໍ່ແມ່ນຊິໄປຈັບມົວໆ ກິນເຂົ້າກິນນ້ຳກໍໄປຈັບ. ຈັກໜ້ອຍວ່າໃສ່ບໍ່ໄດ້ ມັນມົວ ບໍ່ເຫັນຮູບກໍຖິ້ມໄປເລີຍເນາະ. ມືເປື້ອນກໍໄປຈັບ ມືເປື້ອນເຂົາບໍ່ໃຫ້ຈັບແວ່ນ ຈັບການມັນຈັບໄດ້ ຈັບແວ່ນນັ້ນຈັບບໍ່ໄດ້ ເຂົ້າໃຈບໍ່ຫຳ? ເຂົ້າໃຈ ເຂົ້າໃຈ ແຕ່ເຮັດບໍ່ໄດ້ ເລື່ອງເຂົ້າໃຈ ເຂົ້າໃຈ ກໍຫັນໜ້າໄປຫາບ່າວພຸ້ນ ປ້າລຸງ. ປ້າລຸງເບິ່ງກ່ອນ ເພາະວ່າແສງມັນຈະແຈ້ງກວ່າເດ້ພີ່ນ້ອງເອີຍເນາະ ແນມມາທາງນີ້. ໂດຍ ແຕ່ວ່າທາງນອກມັນກໍເຫຼື້ອມຕາຄືກັນເນາະ. ໂດຍ ຄັນແດດຊີ້ນີ້ບໍ່ໄດ້ເນາະ. ບໍ່ໄດ້ ຜູ້ນີ້ກໍບໍ່ໄດ້. ໂອ້ ແຕ່ວ່າຜິວນີ້ ຖືກແດດປານໃດກໍບໍ່ດຳເນາະ. ບໍ່ ມີແຕ່ເປັນຕົມເປັນຕໍ ຖືກແດດນີ້ບໍ່ດຳ. ປ້າ ແຂ້ງຂາໄປຖືກຫຍັງຊະນະ ຄືເປັນບາດເປັນແຜແທ້ນະ. ແຕ່ວ່າຍັງບໍ່ໄດ້ພາໄປໂຮງຮຽນຕິແມ່? ໄປແລ້ວຜູ້ນີ້ຫະ. ໄປແລ້ວບໍ່? ໂດຍ. ເອີ ນີ້ເດ້ ໂຕໜັງສືກໍຈັກອີສັງ ຈັກອີຢານຳ. ເພິ່ນເລີ່ມໄປຈັກມື້ແລ້ວ? ໂອ້ຍ ໄປອາທິດໜຶ່ງແລ້ວນີ້ ຈະບໍ່ເປັນຕາອີຕາອ້າວ ເຂົາຂຽນຢູ່ນີ້ ບໍ່ໄດ້ຂຽນ ໄປຂຽນບ່ອນຫຼັງມັນ. ບໍ່ ເລີ່ມແລກໆ ກະແນວນີ້ແຫຼະ ກະທາງນ້ອງເພິ່ນກະຊິຄ່ອຍຮຽນຮູ້ໄປ. ໂດຍໆ ຄ່ອຍພັດທະນາໄປ ເປັນໄປເລື້ອຍໆ ແຫຼະເນາະ. ໂດຍ. ມີ FC ວ່າມາຫາຢູ່ບໍ່? ບໍ່ມີ ຕັ້ງແຕ່ບ່າວມາມື້ນັ້ນຈົນຮອດມື້ນີ້. ເພາະວ່າມື້ກ່ອນນະ ມີ FC ເພິ່ນທັກເຂົ້າມາຖາມທາງວ່າ ບ່າວແສນ ອັນນ້ອງພະລັງນະຢູ່ໃສ ວ່າຊັ້ນນະ. ໂດຍ. ບ່າວແສນກໍບອກທາງວ່າໄປທາງບ້ານປາກ້ວຍເດີ ຈັກຊິເພິ່ນຊິມາຖືກຫຼືບໍ່ຖືກແລ້ວ ບ່າວແສນກໍບອກວ່າຢູ່. ບໍ່ມີໃຜມາເລີຍ ສະແດງວ່າບໍ່ຖືກ. ຢ້ານເພິ່ນມາບໍ່ຖືກທາງແລ້ວຊະ. ສະແດງວ່າເພາະວ່າເພິ່ນບໍ່ເຄີຍມາ ແລ້ວກໍບໍ່ຈັກ. ຫຼາຍທ່ານເພິ່ນເຫັນໃນເຟສໃນຫຍັງ ແລ້ວກໍເຫັນໃນຢູທູບທີ່ເຮົາລົງ ເພິ່ນກໍ ໂດຍໆໆ ບາງຄົນເພິ່ນກໍ ເພິ່ນເຫັນແລ້ວເພິ່ນກໍແພງຊີ້ນະ ແລ້ວກໍຢາກມາຫາ ຢາກມາດ້ວຍຕົວເອງກໍມີ ຜູ້ໃດທີ່ວ່າເພິ່ນເຫັນຫັ້ນນະ. ໂດຍ ເພິ່ນຢາກມາເບິ່ງເດ້. ໂດຍ ເອີ ເພິ່ນກໍຢາກມາເບິ່ງໄດ໋ພີ່ນ້ອງເນາະ ຜູ້ໃດທີ່ແບບເພິ່ນເຫັນ. ເຫັນຕັ້ງແຕ່ບ່າວມາຊ່ວງນັ້ນຝົນຕົກເດ້ ທາງນີ້ມັນເປັນຂີ້ຕົມໝົດ ບໍ່ເປັນຕາອີຕາເອົາ ກະບໍ່ມີໃຜມາ ເນາະ. ມາບໍ່ຖືກ ຢ້ານເພິ່ນມາບໍ່ຖືກທາງ. ໂດຍໆໆ ເພາະວ່າເພິ່ນກໍຖາມຢູ່ ເພິ່ນຖາມ ວ່າ ຄຳປາແນກໍຫຼາຍເສັ້ນທາງ ຈັກຊິໄປ ທາງໃດ. ຄັນວ່າໃຫ້ເຮົາພາມານະ ເອີ ໄດ້ ໄດ້ຢູ່ພີ່ນ້ອງເອີຍ ຄັນວ່າໃຫ້ບ່າວແສນພາມາກໍຖືກຢູ່. ໂດຍໆ ອັນນີ້ເຮົາບອກທີ່ບາງເທື່ອເພິ່ນກໍຜູ້ບໍ່ເຄີຍມາກໍບໍ່ຖືກເດ້ເນາະ. ໂດຍໆ ເພິ່ນວ່າຢາກມາຫຼິ້ນນຳນ້ອງເພິ່ນເດ້ວ່າຊັ້ນ. ໂດຍໆ ໂອ້ ມີຫຼາຍຄົນນັ້ນແຫຼະພີ່ນ້ອງເນາະ ຜູ້ເພິ່ນເຫັນວ່າ ໂອ້ ໂຕ ສະອອນທາງແມ່ເພິ່ນເດ້ວ່າຊັ້ນເນາະ ທີ່ວ່າໄດ້ລູກອອກມາແບບເປັນຕາແພງຊີ້ນະ ເປັນຕາຮັກຕາແພງເນາະ. ໂດຍໆ ໂອ້ຍ ບາງຄົນກໍຄືຊິນັ້ນແຫຼະ ດຽວນີ້ພີ່ນ້ອງ ແຕ່ກ່ອນແຕ່ເຮົາແລກໆ ກໍບໍ່ຢາກເຊື່ອວ່າເປັນລູກແມ່ດີບໍ່ວ່າຊັ້ນນະ. ໂດຍ. ເອີ ໝູ່ແນວຄືຝຣັ່ງກັນແລ້ວເນາະ. ໂດຍ. ເບັດເຂົາຊິບໍ່ເຊື່ອ ແລ້ວເຂົາຊິວ່າລ້ຽງຫຼານ. ເອີ ແຕ່ກີ້ເຂົາຈະບໍ່ເຊື່ອໄດ້ແບບ ໂດຍ ປານໃດຕໍ່ມາ ອ້າວ ລູກເພິ່ນອີ່ຫຼີໄດ໋ ບັດນີ້ບໍ່ແມ່ນຫຼານ. ເບິ່ງແມ່ກໍເຖົ້າ ບໍ່ໄດ້ເອົາອີກບໍ່ບັດນີ້? ບໍ່ໄດ້ເອົາອີກແລ້ວບໍ່ບັດນີ້? ພໍແລ້ວເນາະ. ສຸດແລ້ວ ສຸດແລ້ວ ສຸດແລ້ວເນາະ. ໂດຍໆ ສຸດແລ້ວ ເຫຼືອແຕ່ຜູ້ນ້ອຍຜູ້ດຽວນີ້ແຫຼະ. ເອີຍ ເປັນຕາຮັກຕາແພງແຕ່ລະຄົນກໍໄດ້. ເຮົາກໍມີແຕ່ວ່າຊັ້ນແຫຼະພີ່ນ້ອງ ເຮົາກໍຄຸຍກັນມາຍາວແຫຼະ. ໂດຍໆ ບໍ່ໄດ້ຊື້ເຂົ້າຕົ້ມຂະໜົມມາ ເພາະວ່າລັດມາທາງນີ້ ມາທາງບ້ານປາກ້ວຍມື້ນີ້. ໂດຍ. ເພາະວ່າກໍຕອນແລກໆ ກໍມານີ້ແຫຼະພີ່ນ້ອງ ເຮົາກໍມານຳບໍ່ຈິດ ເພິ່ນກໍມາວ່າຊິ ຕອນແລກວ່າຊິພານ້ອງເພິ່ນໄປຊີ້ນະ. ໂດຍ. ໄດ້ຍິນວ່າຊິພານ້ອງເພິ່ນໄປ ພໍດີມາຄ່ຳ. ແລ້ວບັດເພິ່ນຮອດພີ້ວ່າຈົນຄ່ຳເນາະ ເອົາຊື່. ເບິ່ງໆ ດຽວວ່າເອົາເງິນໄປໃຫ້ຊື້ນົມເດີ. ວ່າເອົາເງິນໄປໃຫ້ຊື້ນົມກ່ອນ. ຊື້ນົມກ່ອນ. ມີບໍ່ເງິນບໍ່ນໍນີ້ເນາະ? ນີ້ ມີຂະໜົມນີ້. ພີ່ນ້ອງເອີຍ ເອົາໄໝ ພໍໄດ້ຊື້ນ້ຳຊື້ໃນໃຫ້ລູກເດີ. ຂອບ ຂອບໃຈ. ເອົາອີກລະ. ຂອບໃຈແມ່ລູກ. ເອົາຜູ້ນີ້ ຜູ້ນີ້ ເອົາຜູ້ນີ້. ຂອບໃຈແມ່ລູກ. ຂອບໃຈເປັນບໍ່? ຂອບໃຈ. ຂອບໃຈກໍເປັນເວີຍ. ຂອບໃຈເປັນແລ້ວ. ກ່ອນ ໃຜຊະຜູ້ນີ້? ຫຼານລູກເພື່ອນບໍ່? ບໍ່ ຄົນໃນບ້ານນີ້ແຫຼະ. ຂອບໃຈແມ່ລູກ. ຂອບໃຈຈ້ະ ຂອບໃຈເປັນບໍ່? ຂອບໃຈເປັນບໍ່? ຂອບໃຈບ່າວເດີລູກ. ລະວັງຕົກເດີ. ເພິ່ນຍັງເວົ້າບໍ່ໄດ້ບໍ່? ເວົ້າໄດ້. ເພິ່ນຍັງບໍ່ລຶ້ງເນາະ. ຍັງບໍ່ລຶ້ງ. ເພິ່ນຍັງບໍ່ລຶ້ງ. ເຂົາຍັງບໍ່ເຄີຍຜ່ານລາວ ຄັນຊິເວົ້າກໍດີ. ອັນນີ້ໃຜຊະນີ້? ອັນນີ້ເອື້ອຍ ອັນນີ້ ເອື້ອຍບໍ່? ເອື້ອຍ ແກເອື້ອຍ ຄິງໆ ເອື້ອຍກົບ. ເປັນເອື້ອຍ. ມາເຮັດບຸນແລ້ວບໍ່ໄດ້ເມືອ ຍັງ ນອນຢູ່ນີ້ບໍ່? ບໍ່ໄດ້ນອນ ຕອນແລງນີ້ຊິໄດ້ເມືອຊ່ອງອີກ ຢູ່ບ້ານກະລາງບ້ານໃຫຍ່ຫັ້ນເດ້. ອໍ ໂດຍ ມາເຮັດບຸນເນາະ. ໂດຍ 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 ຫາກະແລ້ວມື້ເຊົ້ານີ້ ແຈກແລ້ວມື້ເຊົ້ານີ້ ແລ້ວກໍມາຫຼິ້ນຢູ່ເຮືອນນີ້. ເອົາ ແຕ່ມີແຕ່ຕິດຕາມຂ່າວໆເບິ່ງທາງບໍ່ຈິດເພິ່ນ ບັດນີ້ວ່າຊິເຮັດຈັ່ງໃດເນາະ. ໂດຍ ໂດຍ. ຕອນແລກນະວ່າບ່າວພອນເພິ່ນຊິພາໄປບໍ່? ໂດຍ ຕອນແລກວ່າບ່າວພອນເພິ່ນວ່າຊວນຊິໄປຕັດແວ່ນຕາຢູ່ເຊໂນ ກໍເລີຍຍາກຊ່ວງນີ້ ຍັງລ້ຽງງົວລ້ຽງຄວາຍ ຍັງກ່ຽວເຂົ້າກ່ຽວນາ ວຽກມັນຫຼາຍຢ່າງແດ່ ກໍເລີຍບໍ່ໄດ້ໄປ. ພຸ້ນແຫຼະ ແລ້ວຈັ່ງໂອ້ລົມກັນໃໝ່ເນາະ. ໂດຍ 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 ໂດຍ. ວ່າຊິຈັ່ງໃດ ຫຼືວ່າໃຫ້ເພິ່ນຊື້ມາໃຫ້ເລີຍບໍ່ ຫຼືວ່າ ແລ້ວແຕ່ຄວາມສະດວກ ເວົ້າແນວນັ້ນຊະ. ຄັນວ່າຊິຊື້ໃຫ້ກໍດີ ຄັນວ່າຊິພາໄປກໍໄປ. ມາ ມາ ໃຫ້ບ່າວແວ່ນ ບ່າວເອົາຄືນເດີໂຕນີ້ເດີ. ໂດຍ. ເຈົ້າລະຈະເອົາໃໝ່ເດີເຈົ້າເດີ. ໂດຍ. ເຈົ້າຈະເອົາໃໝ່. ໄປອາບນ້ຳ. ໄປອາບນ້ຳນະບາດນີ້. ໄປອາບນ້ຳ. ໄປອາບນ້ຳຢູ່ໃສນະ? ພຸ້ນ ລ່ອງນ້ຳສະພຸ້ນ. ອາບນ້ຳໜອງເລີຍບໍ່? ນ້ຳໜອງເລີຍ. ໂດດຕ້ວມເລີຍເນາະ. ໂດດເອົາໂລດແຫຼະ. ໂອ້ຍເນາະ ໄປໃສເດີ ໄປເດີ. ໂດຍ ຢູ່ດີມີແຮງເດີເນາະ. ສະບາຍດີ. ໂດຍ ໂດຍ ສູ້ໆ ສູ້ໆເນາະ. ໂດຍ ໂດຍ ໂດຍ. ທາງພໍ່ເພິ່ນກໍດີເຊົາໄວໆ ແຂງແຮງ ແຂງແຮງໄວໆເດີ. ໂດຍ ໂດຍ. ໂດຍ ດົນໆກໍໄດ້ມາເທື່ອໜຶ່ງ ທາງເຮົາກໍໄດ້. ໂດຍ ໂດຍ ໂດຍ. ມາ ຂໍອະນຸຍາດເອົາໄມກ່ອນເດີ. ໂດຍ ໂດຍ ໂດຍ. ເອົາເວີຍ ບໍ່ເປັນຫຍັງເນາະ. ລະວັງຕົກເດີຫຳເດີ. ຕົກແລ້ວລູກ. ເບິ່ງເດີ ວ່າໄປກ່ອນເດີ. ລະວັງເຕະສຽມເດີນີ້ເດີ ນີ້ໆ ເຕະສຽມນີ້ ໂອ້ຍ ເປັນແຜຍ້ອນເດ້ນີ້. ບໍ່ໄດ້ໄປຂຸດກະປູບໍ່? ຮະ ອັນນີ້ເອົາມືບັງໄດ້ເລີຍ ອອກໄດ້ແລ້ວກໍເອົາມືບັງໂລດເນາະ. ໂອ້ ຄັກຂະໜາດເລີຍ. ໄປໃສເນາະ? ໂອ້ ອັນນີ້ກໍນັ່ງສະລຸສະລ້ອຍຢູ່ພີ່ນ້ອງເອີຍ. ໃຫ້ກູເຂົ້າຕິ. ໄປຊະພີ່ນ້ອງເອີຍເນາະ. ຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຳລັບມື້ນີ້ກໍລ່ຳລາໄປກ່ອນ. ສະບາຍດີເດີພີ່ນ້ອງເດີ.